ສະບາຍດີເນາະພີ່ນ້ອງເຮົາ ຢູ່ກັບເຈົ້າຊ່າງຊາຍເນາະ. ມື້ນີ້ວຽກເຮົາກໍວ່າຢາກເຮັດໃນເລື່ອງຂອງກັກດັງນີ້ເນາະ ເລື່ອງຂອງລະບົບກັກດັງເນາະ ກໍວ່າຊິຈອດໂຕນີ້ເນາະ ເຮັດໜ້າແປ້ນໂຕນີ້ໃສ່ ຕໍ່ໃສ່ກັບກັກດັງເນາະ. ແຕ່ວ່າຝົນກໍຕົກເນາະມື້ນີ້. ດຽວເຮົາໄປເບິ່ງໜ້າວຽກນຳກັນຄ່າວໆກ່ອນເນາະ. ມື້ນີ້ຝົນກໍຕົກ ກຳລັງລິນຢູ່ເນາະ ຝົນກຳລັງລິນຢູ່. ມື້ນີ້ຊ່າງຊາຍວ່າຊິເຮັດໜ້າແປ້ນໂຕນີ້ເນາະ ໃສ່ກັບອັນນ່າ ເປັນເຟືອງໂຕນີ້ເນາະ ວ່າຊິຈອດໃສ່ກັນ ແລ້ວເຮົາຈະມາໃສ່ໃນກັກດັງເນາະ. ມາໃສ່ ຕໍ່ໃສ່ກັບເຟືອງທ້າຍໂຕນີ້ເນາະ ຕໍ່ໃສ່ກັບຈັ່ງຊີ້ ເຮົາຊິໃສ່ປະມານນີ້ເນາະ. ແຕ່ວ່າເຮົາຕ້ອງສ້າງຫຼາຍຢ່າງຂຶ້ນມາ ຄືຊິຊ້າຢູ່ ເພາະວ່າມັນເປັນງານສ້າງຂຶ້ນມາໃໝ່ເນາະ ງານສ້າງຂຶ້ນມາໃໝ່. ວ່າຮູນັອດນີ້ກໍບໍ່ຊື່ກັນເນາະ ຮູນັອດ ຮູຈັບນັອດບໍ່ຊື່ກັນ. ກະຊິໄດ້ສ້າງເປັນໜ້າແປ້ນອີກຂຶ້ນມາອີກ ໂຕໃໝ່ອີກ ຄືຊິຊ້າຢູ່ມື້ນີ້ ແລ້ວຝົນກໍຕົກເນາະ. ຄັນຝົນຕົກແຮງກໍຄືຊິບໍ່ໄດ້ເຮັດມື້ນີ້ ຝົນຕົກແຮງຄືຊິບໍ່ໄດ້ເຮັດ. ແຕ່ຖ້າຝົນເຊົາເນາະ ຫຼືວ່າຕົກສ່ຳນີ້ກະຊິເຮັດຕໍ່ຢູ່. ດຽວໄປເບິ່ງນຳກັນເນາະ ໜ້າວຽກເຮົາ. ພໍດີໄດ້ເກຍສະໂລມາເນາະ ເກຍສະໂລມາ ທຳອິດວ່າຊິເຮັດໂຕນີ້ເນາະ ເຮັດໜ້າແປ້ນໂຕນີ້ໃສ່ກັບເຟືອງທ້າຍເຮົາເນາະ. ບັດນີ້ໄປໄດ້ເກຍສະໂລມາ ໄປໄດ້ເກຍສະໂລມາ ແລ້ວກໍເລີຍຊິໄດ້ກວດເຊັກເບິ່ງເກຍສະໂລກ່ອນເນາະ ວ່າມັນຊິເຂົ້າກັບເຟືອງທ້າຍເຮົາບໍ່ເນາະ ໃນລອບຂອງມັນເນາະ ລອບຂອງມັນນີ້ເນາະ. ຖ້າມັນເຂົ້າກໍຖືວ່າໃຊ້ໄດ້ເນາະ ໃນການທີ່ເຮົາຊິເອົາມາພ່ວງໃຫ້ເປັນຂັບເຄື່ອນສີ່ລໍ້ເນາະ. ເກຍສະໂລໂຕນີ້ເປັນເກຍຂອງລົດທີ່ເຂົາເຮັດສາມລໍ້ເນາະ ເຂົາເອົາລົດຈັກເຮັດສາມລໍ້. ໂຕນີ້ເປັນເກຍສະໂລຂອງມັນ. ແຕ່ຊ່າງຊາຍໝູນເບິ່ງນີ້ ລອບຕອນນີ້ແມ່ນອັນນ່າ ແມ່ນທໍ່ກັນເນາະ ແມ່ນໜຶ່ງຕໍ່ໜຶ່ງເນາະ ລອບໜຶ່ງຕໍ່ໜຶ່ງເນາະ ໜຶ່ງລອບ ຂ້າງນີ້ໜຶ່ງລອບ ຂ້າງນີ້ກໍໝູນໄປໜຶ່ງລອບຄືກັນເນາະ. ແຕ່ວ່າເຮົາຕ້ອງດຶງໂຕນີ້ອອກເນາະ ຄືຊິແມ່ນດຶງໂຕນີ້ເລີຍ ລອບມັນຈັ່ງປ່ຽນກັນ ຈັ່ງປີ້ນກັນ ຈັ່ງປີ້ນກັນເນາະ. ອາດຊິໂຕນີ້ຊ້າລົງ ແລ້ວໂຕນີ້ໄວກວ່າຊີ້ນະ ໜຶ່ງລອບອາດຊິໄປຢູ່ສາມລອບບໍໂຕນີ້ ວ່າເຮົາຕ້ອງໄດ້ດຶງ ແຕ່ວ່າດຶງມືດຶງລ້າໆບໍ່ໄດ້ເນາະ ມັນຕ້ອງໄດ້ໃຊ້ຄັນໃຊ້ຫຍັງມັນດຶງ. ດຽວເຮົາຕິດຕາມນຳກັນເນາະ ວ່າເຮົາຊິເຊັກເບິ່ງລອບມັນວ່າມັນຊິຖືກຈັກລອບເນາະ. ຫຼັງຈາກທີ່ມ້າງອອກມາເນາະ ມ້າງອອກມາເບິ່ງແຂ້ວເຟືອງຕ່າງໆ ກໍຖືວ່າລອບມັນກໍຊິມີໂຕຊ້າໂຕໄວເນາະ ເພາະວ່າເຟືອງໂຕນີ້ກໍຊິໃຫຍ່ເນາະ ໃສ່ກັບເຟືອງໂຕນີ້ນ້ອຍເນາະ ແລະໂຕທາງລຸ່ມໂຕນັ້ນ ໂຕທາງລຸ່ມໂຕນີ້ແມ່ນເຟືອງໃຫຍ່ເນາະ ແລະເຟືອງຂ້າງນັ້ນຊິນ້ອຍເນາະ ເຟືອງຂ້າງນີ້ເນາະ ເຟືອງຂ້າງນີ້ຊິນ້ອຍ. ກໍຖືວ່າການໝູນຂອງມັນກະ ມັນຊິເປັນລອບຊ້າເນາະ ລອບຊ້ານີ້ ຖ້າເຮົາເອົາໄປໃສ່ກັບອັນນ່າ ກັບຊຸດເຜົາຂັບໂຟວິນເຮົາເນາະ ກະອາດຊິລອບບໍ່ຕົງກັນເນາະ ລະຫວ່າງຕີນໜ້າກັບຕີນຫຼັງເນາະ ເວລາເຮົາໃຊ້ງານໃນສ່ວນຂອງໂຟວິນນີ້ເນາະ ໃນສ່ວນຂອງເກຍສະໂລນີ້ເນາະ. ແຕ່ວ່າເຮົາໄດ້ຊື້ມາແລ້ວ ເຮົາກໍຕ້ອງລອງໃຊ້ເນາະ ຕ້ອງລອງໃຊ້ ບໍ່ລອງບໍ່ຮູ້ເນາະພີ່ນ້ອງເນາະ. ກະຊິໄດ້ລອງເບິ່ງຫັ້ນລະ ຄັນບໍ່ໄດ້ເປັນຈັ່ງໃດກໍຈັ່ງຖອດອອກເນາະ ເພາະວ່າມັນກະ ເຮົາຊິເຮັດແບບຖອດປະກອບໄດ້ເນາະ ໃນສ່ວນຂອງ ເກຍສະໂລເຮົານີ້ເນາະ. ດຽວກໍຊ່າງຊາຍກໍຊິໄດ້ປະກອບເຂົ້າຄືນເນາະ ເພິ່ນກໍເຕີມນ້ຳມັນໄວ້ແລ້ວ ຖອດອອກມາກໍນ້ຳມັນເຫ່ຍເນາະ ກໍບໍ່ຄິດວ່າເພິ່ນຊິໃສ່ນ້ຳມັນໄວ້ແລ້ວເນາະ ໃນເກຍນີ້ເນາະ. ກໍດຽວເຮົາປະກອບເຂົ້າຄືນ ຊິໄດ້ຕັດປລັກເກັນໃສ່ໃໝ່ເນາະ ວ່າຊ່າງຊາຍກໍເຮັດຂາດແລ້ວ ມັນຂາດເນາະ ນີ້ເນາະ ປລັກເກັນມັນ ປລັກເກັນມັນນີ້ເນາະ ກໍຂາດລະ ກໍຊິໄດ້ຕັດໃສ່ໃໝ່ເນາະ ນີ້ເນາະ. ກໍຊິປະມານນີ້ເນາະ ໃນສ່ວນຂອງເກຍສະໂລເນາະ. ດຽວຕິດຕາມນຳກັນເນາະ ວ່າຊິໃຊ້ງານໄປແລ້ວມັນຊິເປັນຈັ່ງໃດເນາະ. ດຽວປະກອບເຂົ້າຄືນກ່ອນ ຕັດປລັກເກັນໃສ່ແລ້ວປະກອບເຂົ້າຄືນກ່ອນ. ໄດ້ຕັດປລັກເກັນໃສ່ແລ້ວເນາະ ຕັດປລັກເກັນໃສ່ ດຽວກະຊິທຳການປະກອບເຂົ້າເນາະ. ໂຕນີ້ນີ້ບໍ່ເປັນ ມັນບໍ່ຂາດເນາະ ປລັກເກັນຢູ່ບ່ອນນີ້ມັນບໍ່ຂາດ ເລີຍບໍ່ໄດ້ຕັດໃສ່. ດຽວກະຊິທາກາວເນາະ ທາກາວແລ້ວກະປະກອບເຂົ້າ. ມັນນ້ອຍໆ ມັນເລີຍ ເຮົາຕັດຍາກເຕີບເນາະ ມັນນ້ອຍຫຼາຍ. ຊິປະມານນີ້ເນາະ ໃນປລັກເກັນຂອງເຮົາເນາະ ສ່ວນປລັກເກັນຂອງເຮົາ. ດຽວທາກາວປະກອບເຂົ້າແລ້ວຈັ່ງມາຖ່າຍຕອນແລ້ວໃຫ້ພີ່ນ້ອງເຮົາເບິ່ງອີກບາດໜຶ່ງ. ຫຼັງຈາກປະກອບເຂົ້າແລ້ວເນາະ ໃນສ່ວນຂອງເກຍເນາະ ເຮົາກະໄດ້ລອງຕໍ່ສາຍ ແລ້ວກະໂຍກເບິ່ງເນາະ ກະຖືວ່າທຳງານປົກກະຕິຂອງມັນຄືເກົ່າລະ. ບາດນີ້ກະມີແຕ່ຊິເຕີມນ້ຳມັນເນາະ ຊິໄດ້ໄປຊື້ນ້ຳມັນມາເຕີມເນາະ ເພາະວ່ານ້ຳມັນເກົ່າທີ່ວ່າຊ່າງຊາຍມ້າງອອກ ມັນເຫ່ຍອອກເບິດແລ້ວ ກະຊິໄດ້ຊື້ນ້ຳມັນມາເຕີມໃສ່ໃໝ່ເນາະ ແລ້ວຈັ່ງຊິປະກອບປິດຝາເຂົ້າເນາະ. ຕອນນີ້ເຮົາດຶງໂຍກເບິ່ງ ກະຖືວ່າການທຳງານມັນປົກກະຕິລະ. ຈັ່ງໃດກະຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.